ແນ່ພໍ່ໃຫ້ເພິ່ນເນາະ. ເອົາ ແລ້ວແຕ່ເຈົ້າຊິໃຫ້ລາວ. ໂດຍ ໂດຍ. ແລ້ວແຕ່ເຈົ້າຊິໃຫ້ລາວ ແຈກໂລດ ແຈກໂລດ. ຂອບອົກຂອບໃຈພໍ່ເພິ່ນນັ້ນແຫຼະ. ທາງພໍ່ມາແຕ່ທາງໃດສະພໍ່ນີ້? ຄັນຊິເວົ້າແທ້ໆ ກໍມາແຕ່ຕ່າງປະເທດພຸ້ນແຫຼະ. ໂອ້ ມາຢູ່ພີ້ເລີຍບັດນີ້. ໂດຍ. ເງິນກະສຽນແລ້ວມາຢູ່ພີ້. ໂອ້ ມາຢູ່ບ້ານເຮົາແລ້ວບໍ່? ຢູ່ສະຫວັນ ຢູ່ບ້ານໜອງຜື. ໂອ້ ໃກ້ໆ ບ່ອນໄດໂນເສົານະ. ກໍຢູ່ໃກ້ໆ ກັນໜຶ່ງເນາະ ເຮົາກໍຢູ່ເຊໂນ ຊຸມເຮົາກໍ ໂອ້ ຢູ່ແຖວເຊໂນນີ້ແຫຼະ. ເຫັນຢູທູບບ່າວຈັນ ແລ້ວກໍຕິດຕໍ່ຫາລາວ. ໂດຍ. ກໍເບິ່ງເຟສບຸກລາວຕັ້ງແຕ່ພຸ້ນລະ 4 ປີຫຼັງ. ແຕ່ບ່າວຕຽງເລີ່ມໃໝ່ໆ ພຸ້ນລະ. ຕິດຕາມແຕ່ພຸ້ນເນາະ. ແມ່ນ. ໂອ້. ໃຫ້ເພິ່ນຢູ່ດີມີແຮງ ເດີນທາງປອດໄພກັບບ້ານກັບເມືອງ. ຫຼາຍເດີ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆ ລວຍໆ ເດີ. ສາທຸ ເດີນທາງປອດໄພເດີ. ໄດ້. ຊິໃຫ້ອີ່ຫຼີບໍ່ກິນ ແລ້ວເວົ້າແລ້ວທັງເຂີນນີ້ນະ. ແບບມັນຕື່ນເຕັ້ນຈັ່ງໃດກໍບໍ່ຮູ້ ແບບຄັ້ງແລກເດ້. ເຮົາກໍບໍ່ຄິດບໍ່ຝັນວ່າຊິແບບຜູ້ໃຫຍ່ເພິ່ນ ຊິມີຄົນມາຢ້ຽມຕິ. ໂດຍ ແມ່ນແຫຼະ ຕື່ນເຕັ້ນເດ້. ສູ້ໆ ເດີນ້ອງເດີ. ມີແຕ່ໂຊກອີ່ຫຼີມື້ນີ້ເນາະ. ໂດຍ. ນີ້. ຜູ້ບ່າວຈັກໜ້ອຍ. ຂ້ອຍວ່າບ່າວຈັນ. ດຽວໄປເລີຍ. ໄປຊະ. ຍັງໆ. ຂ້ອຍວ່າບ່າວຈັນ. ໄປກ່ອນລົດເດ້ ໄປກ່ອນລົດ ໄປກ່ອນລົດ ກ່ອນລົດ. ເອົາ ພີ່ນ້ອງເອີຍເນາະ ມາເປີດພາບມາ. ໂດຍ. ດີວ່າຜູ້ໃຫຍ່ມາບໍ່? ຈັ່ງວ່າລົດໃຜ? ກໍຄືຖອຍໄປຖອຍມາ. ລົດບ່າວຈັນຫຍັງວະ? ເພິ່ນຫາທາງລົງບໍ່ໄດ້ບໍ່? 788 ລົດບ່າວບຸນ ອັນນັ້ນ 677 ຈັນ. 787 ອອກໄປ ໄປງານ. ເລກອອກໄປຈັກນະ. ຂ້ອຍເຫັນລາວຢູ່ ເພາະວ່າ ຈັກ ລາວຢູ່ນັ້ນ ແມ່ນບໍ່? ແມ່ນດີໆ. ເພິ່ນມາຫຍັງຫັ້ນ? ເກັບຂີ້ເຫຍື້ອຂີ້ຍຸງອອກແມ່ນແນ່. ອຶບ ອຶບ ແມ່ນບໍ່ນ້ອງນ້ອຍ? ໂອ້ຍ. ມາຢ້ຽມມາຢາມນ້ອງນ້ອຍ. ແມ່ນບໍ່? ແມ່ນແຫຼະ. FC ຫັ້ນເນາະ. ມາ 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 ສະບາຍດີເດີນ້ອງນ້ອຍ. ມາແຕ່ທາງໃດອ້າຍ? ອຶບ ມາ ໄປເບິ່ງດູນ້ອງນ້ອຍ ຖ່າຍເພິ່ນດູ ແມ່ນຢູ່ບໍ່? ພາເພິ່ນມາແວະເບິ່ງເຮືອນ ທີມງານເຮົາຊ່ວຍເຫຼືອຢູ່ໃນຕອນນີ້. ໂອ້ ສະບາຍດີໄດ້ເດີ. ສະບາຍດີ ໂອ້ຍ ສະບາຍດີ ສະບາຍດີເດີພໍ່ເດີ. ສະບາຍດີ ນ້ອງນ້ອຍເນາະ. ອັນນີ້ບ່າວນິວ. ໂດຍ ເປັນເຮືອນທີ່ທີມງານກຳລັງ ໂດຍ ສະບາຍດີ ກັນເຮັດຢູ່ໃນຕອນນີ້ເນາະ. ພາມາເບິ່ງກ່ອນ ກ່ອນທີ່ກັບວ່າຊັ້ນເນາະ. ໂອ້ ຊິເດີນທາງກັບມື້ນີ້ເລີຍບໍ່? ເຂົ້າຮົ່ມພຸ້ນກໍໄດ້ ຮົ່ມໄມ້ພຸ້ນແຫຼະ. ມີຮອດບ່ອນຢູ່. ນີ້ແຫຼະ ຕ້ອງຕັ້ງຫັ້ນ ອອກມາເບິ່ງຈັກເທື່ອເດ້ ມີແຕ່ສວ. ໂອ້ຍ ໂອ້ ໃນເຮືອນແຄມທາງຄັກ. ເປັນອັນວ່າດຳເນີນຢູ່ນີ້ ຫັ້ນແຫຼະ. ເພິ່ນມາແຕ່ໃສ? ແມ່ນ ເພິ່ນມາແຕ່ຕ່າງປະເທດພຸ້ນແຫຼະເນາະ. ໂອ້ ເພິ່ນມາຢ້ຽມເບິ່ງ. ໂດຍ ໂດຍ. ຜ່ານມາທາງນີ້ກໍເລີຍພາເພິ່ນແວ່ມາຫຼິ້ນນຳ. ອໍ ເນາະ. ເຮັດໃດຊ່າງຄືສະໝໍ້ຊິມີແທ້ນີ້. ໂອ້ ໂຈະໄວ້ເຫິງເຕີບໄດ້ອ້າຍ. ໂຈະ. ແມ່ນ. ມີບັນຫາບໍ່? ງົບບໍ່ພໍ ບັນຫາໜັກເລີຍ. ໂດຍ. ເບິດງົບ. ແມ່ນ. ກໍແມ່ນ ກໍຄືແລ້ວ ມັນກໍຂຶ້ນນຳແບບວ່າ ຖ້າວ່າເຮົາມີແຮງ ມີງົບມາຊ່ອຍກັນຫຼາຍຜູ້ຫຼາຍຄົນ ມັນກໍຊ່ອຍເຫຼືອກັນໄດ້ຫັ້ນນະ. ແມ່ນໆ. ເອົາໄປຊີມເບິ່ງແມ່. ກະມື້ນີ້ໄດ້ພາພໍ່ກັບອັນແມ່ເພິ່ນໄປທ່ຽວໄປຫຼິ້ນອັນນ່າ ເຮືອນພີ່ນ້ອງນຳແດ່ເນາະ ບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າເພິ່ນກິນເຂົ້າຢູ່ຫັ້ນ ອີ່ມແລ້ວກະທາງຕູ້ພໍ່ເພິ່ນວ່າຊິເມືອພັກຜ່ອນກ່ອນມື້ນີ້ເນາະ. ແມ່ນ. ແຕ່ເຂົ້າຂອງມັນຍັງຢູ່ໃນລົດເລີຍ ສະເພາະເຮັດຈັ່ງໃດບັດ? ແລ້ວແຕ່ຊິແຈກປານນັ້ນນະ. ຄືກັນໄມ້ນ້ອງນ້ອຍເພິ່ນເດ້. ໂດຍ ໂດຍ ໂດຍ. ແບ່ງໃຫ້ລາວ. ດຽວທາງບ່າວຈັນກໍຊິເອົາຂຶ້ນໄປແຈກພີ່ນ້ອງເພິ່ນຢູ່ທາງເຊໂປນພຸ້ນ ແມ່ນ ນຳອີກເນາະ ເພາະວ່າວັນຈັນນີ້ຊິເດີນທາງຂຶ້ນອີກເນາະ. ບັດມື້ພໍ່ຂຶ້ນໄປຈັ່ງວ່າກັນອີກເນາະພໍ່ເນາະ. ແມ່ນ ລະຈຶ່ງເວົ້າກັນໃໝ່ ລະກໍຕັ້ງໃໝ່. ພຸ້ນລະ ໂອເຄ ຖ້າວ່າຄິດລົມກັນກ່ອນຫັ້ນນະ. ໂດຍ ຖ້າວ່າ ໂດຍ ເຈົ້າມີເວລາລະກໍຈັ່ງສົມທົບກັນໃໝ່. ໂດຍ ໂດຍ ລະກໍ ໂອເຄ ຈຶ່ງແບບວ່າຕັ້ງໂຕ ລະກໍຈຶ່ງຊິຂຶ້ນໄປຫັ້ນນະ. ວ່າມີຈັກຫຼັງຄາເຮືອນ ທີ່ຊິຊ່ອຍຈັກຫຼັງຄາເຮືອນ. ໂດຍ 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 ຊິເຂົ້າຈັກໝູ່ບ້ານເນາະ ຊິເຂົ້າບ້ານໃດແດ່ຊັ້ນນະ. ແມ່ນ ດຽວຈັ່ງວ່າກັນອີກເນາະພໍ່ເນາະ. ແມ່ນ ຕ້ອງໄດ້ຕຽມໄວ້. ເອົາ ບໍ່ໄດ້ເຄີຍມາຈັກເທື່ອໄດ້ຢູ່ນີ້ນະ. ແຕ່ອ້າຍຍັງບໍ່ໄດ້ເຄີຍເຂົ້າມາ ບໍ່? ໄດ້ມາຫານ້ອງເພິ່ນ ມາພີ້ ມາພີ້ນ້ອງ ມາຢູ່. ເຫັນຕັ້ງແຕ່ພຸ້ນລະ ຕອນ ນີ້ເຈົ້າຂອງບ້ານເພິ່ນ ເລີ່ມໃໝ່ໆ ເນາະ ພຸ້ນລະ ເຫັນລາວຢູ່ເລື້ອຍໆນີ້. ຢູທູບ ທາງພວກເຮົາກະລະດົມກັນ ຍັງບໍ່ພຽງບໍ່ພໍພີ່ນ້ອງເອີຍເນາະ ກະ ໂດຍ ຄ່ອຍເປັນຄ່ອຍໄປເນາະນ້ອງເນາະ. ຍັງໂຈະຢູ່ ຍັງໂຈະຢູ່ ຊ່ວງນີ້ເປັນໜ້າຝົນແດ່ ກັບອັນນ່າຊ່າງເພິ່ນກະອາດຈະໄປລຳໄຮ່ລຳນາແດ່ເນາະຊ່ວງນີ້ເນາະ. ແມ່ນ ຊ່າງກໍບໍ່ວ່າງ. ຍັງຫຼາຍຢ່າງຢູ່ພີ່ນ້ອງ ເຮືອນຂະໜາດ 12 ຕົ້ນເນາະ. ເກົ້າ ເກົ້າບໍ່? ເກົ້າຕົ້ນ. ໂອ້ ເກົ້າຕົ້ນ ຊົງໂມເດີນເດ້ນີ້ເນາະ. ແມ່ນ. ຢູ່ນີ້ຊະພີ່ນ້ອງ ນີ້ເປັນຄັ້ງທີສອງແນ່ນອນມາເນາະ. ແມ່ນ ຖ່າຍນ້ອງເພິ່ນຫາສອງຄັ້ງນີ້ແຫຼະ. ພາແວະມາເນາະ. ອັນ ມາເອົາຂອງກ່ອນຊະ ເອົາຫຍັງແດ່ພໍ່ໃຫ້ເພິ່ນເນາະ. ເອົາ ແລ້ວແຕ່ເຈົ້າຊິໃຫ້ລາວ. ໂດຍ ໂດຍ. ແມ່ນ ແລ້ວແຕ່ເຈົ້າຊິໃຫ້ລາວ ແຈກໂລດ ແຈກໂລດ. ຂອບມຸກຂອບໃຈພໍ່ເພິ່ນນັ້ນແຫຼະ. ທາງພໍ່ມາແຕ່ທາງໃດສະເພາະນີ້? ຄັນຊິເວົ້າແທ້ໆ ກໍມາແຕ່ຕ່າງປະເທດພຸ້ນແຫຼະ. ໂອ້ ມາຢູ່ພີ້ເລີຍບັດນີ້. ໂດຍ. ເກັບເງິນກະສຽນແລ້ວມາຢູ່ພີ້. ໂອ້ ມາຢູ່ ຢູ່ບ້ານເຮົາແລ້ວບໍ່? ຢູ່ສະຫວັນ ຢູ່ບ້ານໜອງຜື. ໂອ້ ໃກ້ໆ ບ່ອນໄດໂນເສົານະ. ກໍຢູ່ໃກ້ໆກັນໜຶ່ງເນາະ ເຮົາກໍຢູ່ເຊໂນ ຊຸມເຮົາກໍ ໂອ້ ຢູ່ແຖວເຊໂນນີ້ແຫຼະ. ເຫັນຢູທູບບ່າວຈັນ ແລ້ວກໍຕິດຕໍ່ຫາລາວ. ໂດຍ. ກໍເບິ່ງເຟສບຸກລາວຕັ້ງແຕ່ພຸ້ນລະ 4 ປີຫຼັງ. ແຕ່ບ່າວຕຽງເລີ່ມໃໝ່ໆພຸ້ນລະ. ຕິດຕາມແຕ່ພຸ້ນເນາະ. ແມ່ນ. ໂອ້ ພຸ້ນລະຢູ່ຕ່າງປະເທດ ເປັນ FC FC. ໂດຍ. ຈົນຂ້າມນ້ຳຂ້າມທະເລມາຫາເດ້. ເປັນນຳຫາເຮືອນອີກເນາະ. ໂດຍ. ແມ່ນ. ຄົນຢູ່ຂວດໂລກ ຄົນລະຂວດໂລກ. ຄືເຈົ້າຢູ່ທີ່ເຫັນບໍ່? ໂດຍ. ຕາເວັນຂຶ້ນນີ້ ເຂົາຢູ່ຕາເວັນຕົກພຸ້ນ. ໂອ້ ແຕ່ວ່າດຽວນີ້ມັນເປັນຍາມມື້ເຊົ້າຕອນນີ້ ມືດ 24 ຊົ່ວໂມງຕ່າງກັນ. ໂອ້ 24 ຊົ່ວໂມງພຸ້ນບໍ່? ແມ່ນ. ໂອ້ ເວົ້າງ່າຍກໍມືດ ມື້ຕໍ່ມື້ເລີຍ. ແມ່ນ ມືດ. ຂໍໂທດເດີ ສະ ພໍ່ຊື່ແນວໃດຊະ? ຊື່ແມ່ ຊື່ແທ້ໆ ແມ່ນຊື່ບຸນມີ. ໂອ້ ແຕ່ວ່າຊື່ຄົນອື່ນທົ່ວໄປແມ່ນຊື່ຈອນ. ໂອ້ ໂດຍ. ບຸນມີເປັນຊື່ກາງ ແຕ່ກີ້ມັນຊື່ແທ້ ຫຼັງຈາກໄດ້ສັນຊາດແລ້ວກໍເປັນເອົາຊື່ກາງ ຊື່ແທ້ມາເປັນຊື່ກາງ ເອົາຊື່ກາງມາເປັນຊື່ແທ້ນະ. ໂດຍ. ເພາະວ່າມັນໄປເຮັດວຽກເຮັດການມັນງ່າຍ ມັນງ່າຍ ຊື່ຈອນ. ອັນນີ້ນ້ອຍ ນ້ອງນ້ອຍ ອັນນີ້ບ່າວນິວ. ໂດຍ. ນ້ອງນ້ອຍນະ ບ້ານເພິ່ນຢູ່ບ້ານກັນເລີຍ. ແມ່ນ ເພິ່ນຢູ່ບ້ານນີ້ແຫຼະ. ອັນນີ້ເປັນເຮືອນທີ່ວ່າກຳລັງສ້າງ ກຳລັງສ້າງໃຫ້ເພິ່ນ. ແມ່ນ ນ້ຳເພິ່ນກໍຢູ່ໃນພຸ້ນແຫຼະ ທາງໃນ ບ້ານນາແພກ. ບ້ານນາແພກ. ໂດຍ ບ້ານນາແພກ ດົງເຫັນ ຄືວ່າ ອັນນີ້ ຂອບຂອບໃຈພໍ່ເພິ່ນກັບແມ່ເພິ່ນພຸ້ນແຫຼະ. ເປັນຂອງທາງພໍ່ກັບແມ່ເພິ່ນເດີເນາະ. ໃຊ່ ຕັດ ເພິ່ນຢູ່ດີມີແຮງ ເດີນທາງປອດໄພ ກັບບ້ານກັບເມືອງ. ຫຼາຍເດີ ຂໍໃຫ້ພໍ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງໝັ້ນປາດຖະໜາ ຢ່າເຈັບຢ່າຈົນ ລ່ຳໆລວຍໆເດີ. ສາ ທຸ ຂໍໃຫ້ປອດໄພເດີ. ພາເພິ່ນແວະມາ ພອນປາກເດີ ແວະມາຢ້ຽມເນາະມື້ນີ້ເນາະ. ດີໃຈຫຼາຍ ດີໃຈຫຼາຍ ຂອບອົກຂອບໃຈພໍ່ກັບແມ່ຫຼາຍໆເດີເນາະ ທີ່ ແວະວຽນມາຢ້ຽມເນາະ. ໂດຍ. ແມ່ນ. ຄິດວ່າລົດພາຍຊະດອກ. ໂອ້ຍ ໂອ້ ເຂົ້າມາຢ້ຽມເບິ່ງ. ແຕ່ກໍຊິມີຢູ່ດອກໂອກາດມາກໍ ໂດຍ ແຕ່ວ່າກໍລອງມາເບິ່ງຊື່ໆ ມາກັບລາວນີ້. ບາງເທື່ອກໍຊິໄປນຳເພິ່ນອີກຢູ່. ໂດຍ. ແຕ່ວ່າຈົນມີເວລາ ອັນລາວມີເວລາເດ້ ເຮົາມີເວລາເດ້ ແຕ່ດຽວນັ້ນລາວກໍຂຶ້ນໄປເຊໂປນ ກໍບໍ່ຄ່ອຍມີເວລາ. ໂດຍ. ແຕ່ລະຕ້ອງມີເວລາຕົງກັນກໍຈຶ່ງໄປນຳກັນໄດ້. ໂດຍ. ນັ້ນແຫຼະເນາະ. ຢູ່ຮົ່ມຕົ້ນໝາກອັນນີ້ເນາະ ມັນເປັນ ບໍ່ໄດ້ອັນວ່າຕົ້ນຮົ່ມເນາະ. ບໍ່ໄດ້ຢູ່ແຕ່ ມີຕົ້ນນີ້ກໍ ໂອ້ ລຳບາກເດ້ນີ້ເນາະ. ຮອດໃສ ຮອດໃສກໍເດີນແລ້ວນະ. ນີ້ແຫຼະ ເພິ່ນຊື້ນີ້ ນ້ອຍ ບໍ່ແມ່ນດິນຊື້ເດ້. ໃຈຫຼາຍໆເດີ. ເພິ່ນ ເປັນດິນເພິ່ນເອງ ດິນເພິ່ນເອງ ດິນພໍ່ ດິນມູນ ດິນມູນ. ໂດຍ ໄປຂາຍນີ້ ຄ້າຂາຍກໍສະດວກສະບາຍ. ແມ່ນ. ໃກ້ທາງຢູ່ ໃຄຢູ່ຊັ້ນເນາະ ເພາະວ່າການຊື້ດິນໃຫ້ເພິ່ນບໍ່ແມ່ນເນາະ. ໂດຍ. ໂອເຄ ຄ່ອຍເປັນຄ່ອຍໄປນັ້ນແຫຼະ ເຮືອນກັນເນາະ. ແມ່ນ. ຄ່ອຍອົດເອົາ ສ້າງຄ່ອຍສ້າງ ເກົ້າອົດເກົ້າເຍີ້ນ ຫາຊິໄດ້ຖອນຄຳ. ແມ່ນ. ບ້ານນີ້ເພິ່ນກໍມາພັດທະນາໃໝ່ເນາະ ແຕ່ກີ້ເປັນໂຄກເປັນຫຍັງ. ຫຼາຍເດືອນ 5 ເດືອນ 6 ເດືອນແລ້ວບໍ່? ຍັງບໍ່ ຫ້າ ກໍຮອດແລ້ວ. ແຕ່ກີ້ກາຍມານີ້ເປັນປ່າເລີຍ ມີແຕ່ທົ່ງນາ ເຂົາເຈົ້າພັດທະນາໃໝ່. ໂດຍ ແມ່ນເລີຍ ເພາະວ່າແມ່ກໍເປັນຄົນອາດສະພອນຫັ້ນນະ. ໂດຍ. ແຕ່ວ່າ ທ່ຽວໄກໄປໄກ ເຊື້ອສາຍເພິ່ນຢູ່ພີ້. ພໍ່ຕູ້ແມ່ຕູ້ຢູ່ພີ້ ພໍ່ ໂດຍ ພໍ່ກັບແມ່ເພິ່ນຢູ່ພີ້. ຄົນຜູ້ໄທເດ້ນີ້. ຄົນໄທ. ຊາວຜູ້ໄທ. ຊາວຜູ້ໄທເນາະ. ເອົາ ກະແວະເຂົ້າມາພໍຫອມປາກຫອມຄໍ ກະຊິໄດ້ຂໍຕົວລາກ່ອນ. ໂດຍ ເນາະ. ໂດຍ ເອົາ ເດີນທາງປອດໄພເດີ. ເມື່ອຍ ພໍ່ເພິ່ນເມືອພັກຜ່ອນກ່ອນວ່າຊັ້ນ. ໂອເຄ. ເມືອພັກເຊໂນບໍ່ພໍ່? ສະຫວັນ. ສະຫວັນ. ບ້ານເພິ່ນ ຢູ່ບ້ານໜອງຜືເນາະ. ບ້ານໜອງຜື. ຢູ່ທາງຫຼັງອັນວ່າຕະຫຼາດຫຼັກ 8 ຫັ້ນແຫຼະເນາະ. ໂດຍ. ຢູ່ໃກ້ໆຫັ້ນບໍ່? ເຂົ້າ ຫຼັງໂຮງຮຽນສັງຄົມຫຼັກ 7. ແມ່ນໆ ອັນ ບ້ານໜອງຜືຢູ່ ອັນ ຢູ່ປ້ອມ ຮອດອັນປ້ອມຕຳຫຼວດ ລ້ຽວຊ້າຍເນາະ. ແມ່ນ. ແມ່ນບໍ່? ບ້ານໜອງຜື. ແມ່ນລະ. ເຄີຍໄປ ເຄີຍເຂົ້າໄປຢູ່. ໂດຍໆ. ຂອງລູກກໍຄືກັນເດີ ໃຫ້ຈະເລີນ ຈະເລີນ. ໂດຍ ຄືກັນ ເດີນທາງປອດໄພ. ການງານຫຍັງກໍຂໍໃຫ້ລາບລື່ນ ໃຫ້ມີແຕ່ໂຊກແຕ່ເຮັງ. ໂດຍ. ເນາະ ເອົາ ພີ່ນ້ອງເອີຍ ກະໄປຊັ້ນເນາະ ດຽວເພື່ອຊິຮອດອັນໝ່ອງພັກໝ່ອງເຊົາກໍໄກເຕີບເດ້ນີ້ພີ່ນ້ອງ. ແມ່ນ. ຊົ່ວໂມງ 2 ຊົ່ວໂມງພຸ້ນເນາະ. 100 ພຸ້ນເນາະ. ເກືອບ 100 ກິໂລເຮົາມານີ້ພີ່ນ້ອງເອີຍ. ແມ່ນ ເນາະ ຮອດແລ້ວ 100 ເນາະ. ແມ່ນ. ຮອດ ເຊໂນເຮົານີ້ ແຕ່ນີ້ເຂົ້າມາກໍ 30. ແມ່ນ 100. ສະຫວັນມາຮອດໂຮງຮຽນກໍໃສ່ 70 ກິໂລ. ໂດຍ. ໂອ້ ເຮືອນງາມເລີຍ. ໂດຍ ເດີນທາງປອດໄພເດີ. ຄ່ອຍເປັນຄ່ອຍໄປແຫຼະເນາະ. ແມ່ນ ຕາມຂັ້ນຕອນໄປ. ກໍເປັນຄ່ອຍໄປ. ໂດຍ ໂດຍ. ເຂົ້າຄືບໍ່ຮອດແລ້ວ. ບຸນມາວາສະໜາສົ່ງ ເນາະ ຊິມີຜູ້ມາອຸປະຖຳຄ້ຳຊູພວກເຮົາ. ແມ່ນ ເຂົາເຫັນດີເນາະ. ໂດຍ ຂອບໃຈຫຼາຍໆ. ໂດຍ. ນັກຮຽນເຈົ້າຂອງ. ເອົາ ພີ່ນ້ອງເອີຍເນາະ ເພິ່ນມາຢ້ຽມຢາມຖາມໄຖ່ເນາະ. ເນາະ. ໂອ້ ຄັ້ງແລກບໍ່ຈັກນີ້ບໍ່? ຄັ້ງແລກຜູ້ໃຫຍ່ມາຢ້ຽມ. ມານັ່ງພີ້ ມານັ່ງພີ້ ບັດນີ້ພີ້. ຄັ້ງແລກເລີຍກັບຜູ້ບ່າວເນາະ ມາຢ້ຽມເນາະ. ນັ່ງນີ້ ຕື່ນເຕັ້ນ. ຕື່ນເຕັ້ນບໍ່? ໂດຍ. ຫົວໃຈຊິຫຼຸດອອກມາ. ແມ່ນ ຕອນອັນເຂົາເບິ່ງເພິ່ນພຸ້ນແຫຼະ ຈົນຊິໄຫ້. ແມ່ນ ຈົນ ສັງເກດເພິ່ນຢູ່. ເປັນຫຍັງເກາະ? ຕື່ນເຕັ້ນ. ພາກັນນັ່ງຢູ່ມໍ່ໆແມ່ເນາະ ບໍ່ຄິດວ່າເພິ່ນຊິມາຫາ. ບໍ່ຄິດວ່າເພິ່ນຊິມາຫາເນາະ. ໂດຍ. ໂດຍ. ໄຫ້ຊະເປັນຫຍັງເນາະ? ກະຢາກໄຫ້ຢູ່ ກີ້ໝາກກະ ເກືອບໄດ້ກີ້. ນ້ຳຕາກຳໜ່ວຍເລີຍເນາະ. ບໍ່ເຄີຍຄິດບໍ່ເຄີຍຝັນວ່າເພິ່ນຊິມາຢ້ຽມມາຢາມເນາະ. ໂດຍ. ເພິ່ນກາຍທາງຜ່ານນີ້ແຫຼະພີ່ນ້ອງເອີຍເນາະ. ເພິ່ນໄດ້ແຄ່ທາງຜ່ານເດ້ ຢ່າງໜ້ອຍກໍໄດ້ເດ້ທາງຜ່ານຫັ້ນເນາະ. ໄດ້ລອດ ລອດໄປຫຼາຍມື້ເຕີບ. ມາຜູ້ດຽວຢູ່. ໃຫ້ນິວເຂົ້າໄປສົ່ງ. ຄັນວ່າເມືອບໍ່ໄດ້ອີ່ຫຼີກໍໃສ່ເບາະລົດອ້າຍໜ້ອຍ. ເຮືອນອ້າຍກໍບໍ່ມີແນວຢູ່ແນວກິນ. ໄຂ່ໄດ້ ໄຂ່ໄດ້. ມັນແຕກກໍຢ່າມັນດອກ ເບາະລົດອ້າຍໄດ້ຢູ່. ເອົາ ຄັກຊ້ຳລົດເພິ່ນກໍເນາະ. ຂີ່ຣີໂວ້ພຸ້ນນະ 4x4 ໄດ້ບໍ່ ຣີໂວ້ທຳມະດາເດ້. ນ້ອງນ້ອຍ ໂອ້ຍ ຍັງບໍ່ເຄີຍມາຈັກເທື່ອເດ້ນີ້ພີ່ນ້ອງເອີຍເນາະ. ບໍ່ເຄີຍ ວ່າເທື່ອທີສອງຍັງວ່າບໍ່ເຄີຍຢູ່ ອ້າຍນີ້ກະ. ບໍ່ ລາວຍັງບໍ່ໄດ້ເຄີຍມາເຂົ້າມານີ້ເດ້. ບໍ່. ມີແຕ່ນາ ລາວເຂົ້າໄປພຸ້ນຕິ ຢູ່ນາພຸ້ນເນາະ. ໂດຍ. ຂອງຂ້ອຍຄືຢາກມົວໆ ແນວນີ້ເນາະ ເຫຼືອງໆ. ເຫຼືອງໆ ແຈ້ງຢູ່ ແຈ້ງຢູ່. ເອີຍ ເອົາ ໄປເບິ່ງດູ ເລື່ອງມັນໄດ້. ເຫຼືອປາແລ້ວ ບັດນີ້ກໍໂສກເສົ້າຄືເກົ່າເຮົາບັດນີ້. ເຮັດໄດ້ຊະ ນັ່ງຊຶມເສົ້າກາງຝົນທີ່ມັນ ເພິ່ນໄດ້ຫຍັງແດ່ມາໃຫ້ນ້ອຍ? ມີເງິນ 100,000. 100,000. ໂອ້ ໃຫ້ອ້າຍຊະ ມີເງິນໃສ່ນ້ຳມັນລົດແຫຼະ. ແລ້ວກະໃຊ້ໄປເບິ່ງດູລາວໃຫ້ແດ່. ໃຫ້ດີບໍ່? ໂດຍ. ເອົາ ໃຫ້ເດ້ຊະ. ມັນມີໃບດຽວ. ຄວາຍພີ່ນ້ອງເອີຍ 09. 09. ແມ່ນບໍ່ວະ? 094989. ມີໄຂ່ ມີປາກະປ໋ອງ ມີເກືອ ມີແປ້ງນົວ ມີເຂົ້າສານ ມີໝີ່. ໂອ້ ເຂົ້າສານຫຼາຍໂລເຕີບເດ້ນີ້ 5 ໂລ 10 ພຸ້ນແລ້ວ ຖົງລະ 5 ພຸ້ນເດ້. ແມ່ນ ອັນນີ້ກໍຍັງຊິຫຼາຍແສນເຕີບເດ້ນີ້ ກໍຍັງ 145,000 ເດ້ ໄຂ່ນີ້ກໍ 80 80 ກໍ 200,000 ປາຍ 20,000 ເຂົ້າກໍ 200,000 ປາຍ. ເອົ້າ ເຫັນບໍ່ ຂໍແຄ່ເຮົາເຮັດດີ ຄິດດີ ທຳດີເນາະ ບາດຊິຕາຍນ້ຳລາຍປ້ອນອອກ ເພິ່ນວ່າຢູ່ເດ້ ບາດຊິຕາຍນ້ຳລາຍປ້ອນອອກ ໃຫ້ອີ່ຫຼີບໍ່ອັນນີ້? ກໍອ້າຍເອົາກໍໃຫ້ ແບ່ງກັນກ່ອນ. ເອົ້າ ຄັນນ້ອງໃຫ້ອີ່ຫຼີ ຊ່ວງນີ້ແຮງເງິນ ເອົ້າ ເອົາແມ ຈີກເອົາເຄິ່ງໜຶ່ງນີ້ ຈີກເຄິ່ງ ຢ່າ ໃຊ້ວ່າໃຫ້ຫັ້ນນະ ຢ່າມູຈິຈີກ ເສຍດາຍນະ. ເອົ້າ ຊິແບ່ງເຄິ່ງເນາະ ເອີຍ ອີກແຫຼະ ນັ້ນນະ ໄດ້ເດ້ ເກືອນີ້ ເກືອນີ້ກໍໄດ້ເປັນເດືອນເລີຍເດ້ເນາະ. ໂອ້ ໂດຍ ສອງຖົງກໍ 3 ເດືອນພຸ້ນເດ້ ຊີວິດນາ ໄດ້ເອົາຢູ່ດອກນາ. ບໍ່ໄດ້ ເຮັດບະ ໂດຍ ເອີ ຂຶ້ນໄປບ່ອນນະ ຂຶ້ນໄປເທິງ ໃຫຍ່ ຊິໃຫ້ອີ່ຫຼີບໍ່ກິນ ແລ້ວເວົ້າແລ້ວ ທັງເຂີນເດ້ນະ ແບບມັນຕື່ນເຕັ້ນຈັ່ງໃດກໍບໍ່ຮູ້ ແບບຄັ້ງແລກເດ້. ເອີ ເຮົາກໍບໍ່ຄິດບໍ່ຝັນວ່າ ເອີ ຊິແບບຜູ້ໃຫຍ່ເພິ່ນ ຊິມີຄົນມາຢ້ຽມຕິ. ໂດຍ ແມ່ນລະ ຕື່ນເຕັ້ນເດ້. ເອີ ສູ້ໆເດີນ້ອງ ມີແຕ່ໂຊກອີ່ຫຼີມື້ນີ້ເນາະ. ໂດຍ ນີ້ໄດ້ທັງຂອງຝາກ ໄດ້ທັງເງິນ ເງິນ ເອົາ ດີແລ້ວ. ຕື່ນເຕັ້ນແຮງຕິ ຊຸມາຍັງ ໂດຍ ຍັງຕື່ນເຕັ້ນແທນນ້ອງເພິ່ນ ພີ່ນ້ອງເອີຍ ຜູ້ທີ່ອັນນີ້ກໍໄດ້ ເພິ່ນກໍເປັນຄົນສະຫວັນເຮົານີ້ເອງ ກໍບໍ່ໄດ້ໄກ ຫ່າງຈາກບ້ານເນາະ. ແຟນເນາະເພິ່ນກໍເນາະ. ແຕ່ກີ້ແມ່ຊຸມາກໍໄປຢູ່ນັ້ນແຫຼະ. ໂດຍ ສົງໄສຈັກວ່າບ່ອນນັ້ນ ຫ້ອງເຊົ່າແມ່ນ້ອງພອນໄຊເຄີຍເປັນເນາະ ຕອນໄປຂາຍເຄື່ອງແຕ່ກີ້ ພີ່ນ້ອງ ຢູ່ສະຫວັນ ກໍເຄີຍໄປເຊົ່າຫ້ອງຢູ່ຫັ້ນ. ໂດຍ ບ້ານໜອງຜື ເຄີຍເຂົ້າໂຮງຮຽນອີກ ບໍ່ໄດ້ວ່າແຕ່ນັ້ນດອກ ນ້ອງອ້າຍເຄີຍເຂົ້າໂຮງຮຽນຢູ່ບ້ານໜອງຜື. ໂດຍ ເພິ່ນວ່າເພິ່ນເປັນຄົນລາວໄປຢູ່ຕ່າງປະເທດ ແລ້ວບັດນີ້ ໂດຍ ກິນຫຍັງກໍ ບຳນານບໍ່ ຄ້າຍໆແບບວ່າບ້ານເຮົາເອີ້ນບຳນານເນາະ. ກິນເບ້ຍບຳນານ. ເອີ ບຳນານ ແລ້ວເພິ່ນມາຢູ່ບ້ານ ພີ່ນ້ອງເອີຍ. ໂດຍ ເອີຍ ກໍໄດ້ວ່າປຶກມາເນາະ ເອົາ ເອົາລຸງນ້ອຍເດີ ແມງມຸມຂາດຕົວໃດ ຫຼັງຄາບໍ່ ຫຼືວ່າຕົວໃດ ລຸງນ້ອຍຊິໄດ້ ເຮົາກໍນັ່ງເມາະໆແມະໆເນາະ. ເຮົາກໍນັ່ງນັ້ນນີ້ແຫຼະ ກິນ ກຳລັງນັ່ງໂຫຼດຄລິບ ພີ່ນ້ອງເອີຍ ຄລິບຍັງຮອດບໍ່ໄດ້ລົງເລີຍ. ເອີ ໄວ້ດີຄືແຫຼະ ເຄື່ອງຂອງກໍເອົາເມືອໄວ້ໄປແລ້ວເນາະ. ໂດຍ ໂອ້ຍ ຂ້ອຍຮູ້ແລ້ວ ຂ້ອຍຊິໄດ້ຕົ້ມໝີ່ແລ້ວມື້ນີ້ ຕົ້ມໝີ່ໃສ່ໄຂ່ຕໍ່ໄປນີ້. ເອີເນາະ ໃສ່ໄຂ່ ຫິວເຂົ້າແລ້ວນີ້ເນາະ. ປາກະປ໋ອງມີ. ໃສ່ປາກະປ໋ອງພ້ອມ ສູດໃໝ່ ລອງເບິ່ງບໍ່ ຕົ້ມໝີ່ໃສ່ໄຂ່ ໃສ່ປາກະປ໋ອງ ຄັກຢູ່ເນາະ. ເຄີຍຕົ້ມຢູ່. ເອີ ເອົາແລ້ວກໍເບິ່ງ ຍ່າງໄປເບິ່ງເຮືອນໂຕດູປະ ໜ້ອຍໜຶ່ງ ອັນຄືວ່າເຫັນມັນຍຸບລົງ ພີ່ນ້ອງເອີຍ ມັນຝົນຕົກໃສ່ບໍ່ ແລ້ວມັນເລີ່ມຍຸບລົງ ຍຸບລົງ ເບິ່ງແມ. ບໍ່ ນີ້ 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 ແມ່ນລະ ມັນເລີ່ມຍຸບລົງ ຍຸບລົງ ພີ່ນ້ອງເນາະ. ແມ່ນ ນີ້ ໂອ້ ອັນນັ້ນເດ້ ອັນໂຕເຂົາເຈົ້າຕຳແລ້ວມັນດິນນ້ຳບໍ່ລົງ ແລ້ວມັນຍຸບລົງເລີຍນີ້. ແມ່ນບໍ່? ເຂົາເຈົ້າຖົມໃໝ່ນັ້ນເດ້. ຮະ? ເຂົາເຈົ້າຖົມໃໝ່ໂຕຂຶ້ນນະ ຕອນນັ້ນເດ້. ເອີ ມັນລົບ ມາຝົນຕົກແລ້ວເຮົາໄປຖົມມັນ ແລ້ວມັນຍຸບລົງເລີຍ ຝົນຕົກໃສ່. ເອົາ ເອົາ ພີ່ນ້ອງເອີຍເນາະ ນີ້ ເປັນເບິດທຸກອັນເນາະ. ໂດຍ ແຕ່ວ່າທາງນີ້ກໍຍຸບລົງຫຼາຍເຕີບເດ້ນີ້. ແມ່ນ ວິດຄານນີ້ນະ ນີ້ ຢຽບລົງກໍລົງໄດ້ນີ້. ແມ່ນເລີຍ ຝົນຕົກໃສ່ອີກປີໜຶ່ງນີ້ ຈັກວ່າລົງກວ່ານີ້ຢູ່ຈັກເນາະ. ໂດຍ ຫຍ້າກໍເລີ່ມຂຶ້ນເຮີ້ຍບາດນີ້. ເຂົ້າ ເຂົ້າຫຍ້າ ເຂົ້າຫຍ້າ. ໂດຍ ຫາແນວປູກໃສ່ຈັກວ່າໄດ້ບໍ່ຈັກອັນນີ້. ໄດ້ ງາມຊິໄດ້ນີ້ເນາະ. ເອົາແຕ່ເຂົ້າ ອັນ ທາງໜ້າເດ້ ໃສ່ໄປເລາະເບິ່ງທາງໜ້າໄປໜ້ອຍໜຶ່ງ. ເອີ ກົບຫອມບັກຫຸ່ງກໍເປັນເນາະ. ໂດຍ ເບິ່ງດອກໄມ້ກ່ອນ ອັນດອກໄມ້ກົບບັກຫຸ່ງ. ຈ ຈັກອີ່ຫຍັງກິນດອກໄມ້ກໍເປັນແຫຼະ. ງົວແລ້ວຕົວແຕງ ໂອ້ໂຫ ເປັນພຸ່ມຢູ່ພຸ້ນ. ດອກໄມ້ນີ້ກໍຊິເປັນດອກແລ້ວນີ້. ຕົວນັ້ນອອກແລ້ວ ຕົວນັ້ນຫັ້ນເດ້. ຕົວໄອ້ຫວານກໍອອກບໍ່? ແມ່ນແຫຼະ ອອກ. ໂອ້ ອັນນີ້ ນີ້ເດ້ ດິນມັນກໍຍັງຍຸບແດ່ຕົວນີ້. ນີ້ຕົວນີ້ ຍຸບຕົວ ອອກເລີຍເນາະ. ນີ້ນ້ອງມາໃສ່ຫວ່ານຕົວນັ້ນ ນ້ອງເອີຍ ມາຫວ່ານໃສ່ ດິນກໍບ່ອນຍຸບບ່ອນອັນນັ້ນ. ດຽວບໍ່ແລ້ວ ອັນ ຫາຍໍຜ້ານີ້ມາປິດທໍ່ໄວ້ ປິດຮູມັນໄວ້ ໂດຍ ເພາະວ່າບໍ່ໄດ້ເຮັດນະ ແລ້ວເອົາໄປ. ງົວໄດ້ມາກິນນີ້ເດ້ ມີຖ້ອຍງົວນີ້. ຄົນໄປມາ. ຖືວ່າເຂົ້າກໍເລີ່ມອອກເນາະ. ໂອ້ຍ ໂດຍ ອອກແລ້ວ ແຕ່ອອກແລ້ວ ແຕ່ວ່າ ຕາຍເນາະ ກົກກ້ວຍເນາະ. ບໍ່ຕາຍ ບໍ່ຕາຍ ມັນປົ່ງ ແຕ່ມັນກໍປົ່ງ ມັນປົ່ງແລ້ວ. ງົວບໍ່ກິນມັນ ຕາຍ ກຶກໆ ນ້ອງເອີຍ ເອົາ ເອົາ ຕາດີດັບ ດັບ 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 ໂຊກຊາພໍດີ. ເອົາ ເລື່ອງເຮືອນເລື່ອງຊານນີ້ ເອົາເປັນມື້ຮືເນາະ ບ່າວພັນໄຊເນາະ ເຮົາຈັ່ງຊິໄດ້ດຳເນີນບໍ່? ກະອັນດັບແລກເຮົາຕ້ອງຫາຊ່າງ ໃຫ້ຊ່າງມາແທກເບິ່ງກ່ອນ ເນາະ. ອັນດັບແລກນີ້ ວ່າມັນຊິຈັກແຜ່ນເນາະ. ແມ່ນ ວ່າມັນໃຊ້ລູຊິງຈັກແຜ່ນ ແລ້ວເຮົາຈັ່ງໄດ້ໄປໃຫ້ຮ້ານເພິ່ນຄຳນວນໃຫ້ ໄລ່ໃຫ້ ມັນຈັ່ງຖືກເນາະ. ໂດຍ ແມ່ນແຫຼະ. ວ່າມັນຊິເບິດເປັນເງິນເທົ່າໃດ ໂດຍ ລົບເທົ່າໃດ ນັອດເທົ່າໃດ. ໂດຍ ຄັນວ່າ ຊິວ່າແນວໃດ ກໍນັ້ນແຫຼະ ມື້ຮືດຳເນີນການກໍຍັງວ່າ ຄັນສົມມຸດວ່າມື້ອື່ນ ຄັນວ່າມື້ອື່ນ ຄັນຊ່າງຫັ້ນແຫຼະ ວ່າເຮົາຊິເອົາຜູ້ໃດມາເຮັດ ເຮົາກໍໃຫ້ເພິ່ນມາເບິ່ງ ໃຫ້ເພິ່ນມາຕີລາຄາວ່າເພິ່ນຊິເອົານຳເທົ່າໃດ ສົມມຸດວ່າເຮົາຊິປ່ຽນຊ່າງຫັ້ນນະ. ແມ່ນໆ ໜຶ່ງຄືໃຫ້ຊ່າງມາແທກໃຫ້ ແລ້ວກະລາຄາຊ່າງ ວ່າຜູ້ໃດເພິ່ນຊິເຮັດຫັ້ນນະ. ແຕ່ວ່າຄັນວ່າເຈົ້າຊິຖາມພໍ່ເຈົ້າເບິ່ງ ກະມື້ແລງຈະຖາມ ແລ້ວກະຄັນວ່າ ເພິ່ນຊິເຮັດ ເພິ່ນວ່າງຫັ້ນນະ ໃຫ້ເພິ່ນມາແທກໃຫ້ມື້ອື່ນ. ໂດຍ ໃຫ້ລາວມາແທກເບິ່ງ ຂ້ອຍຫາມື້ໃດກໍໄດ້ ເພາະວ່າຊ່ວງນີ້ກະໄຖນາກໍແລ້ວແດ່ເດ້ ມີແຕ່ ໂດຍ ຫ້ວຍ ຍັງນາເຮົາເດ້ ອາທິດໜ້ານີ້ ປະໄວ້ແຫຼະ ເປັນນາເຮືອຊະນາເຈົ້າເອີຍ. ຄັນອາທິດໜ້ານີ້ຂ້ອຍກໍຊິໄດ້ຫວ່ານແລ້ວ ບາດເປັນທິດພຸ້ນແຫຼະ ກໍຊິບໍ່ວ່າງອີກບາດ ເລີ່ມຫວ່ານເລີ່ມຫຍັງກໍຄືຊິໄດ້ບໍ່ງ່າຍ. ໂດຍ ເພາະຫາກໍໄຖຫຸດແລ້ວຫັ້ນນະ. ຫວ່ານເອົາບໍ່ນາເຈົ້າ? ແມ່ນ ຫວ່ານເອົາ ຢອດ ບໍ່ໄດ້ຢອດແຫຼະ ຢອດ ຫວ່ານ ໂດຍ ຫວ່ານມັນຊິບໍ່ຖີ່ໂພດບໍ່ເນາະ? ແມ່ນ ຫວ່ານ ໄປຊະ ລອງເບິ່ງນີ້ແຫຼະ ປີແລກນີ້ກໍໄດ້ ບໍ່ໄດ້ເຮັດນາເປັນ 10 ປີແລ້ວ ມາເຮັດລອງເບິ່ງ ຈັກຊິໄດ້ບໍ່ໄດ້. ຢາກເຮັດປີນີ້ບໍ່? ບໍ່ ບໍ່ມີຄົນເຮັດ. ຊິປະກໍເສຍດາຍ ຊິບາຍກໍຂີ້ດຽດ ກໍເລີຍເຮັດຊະຕິ. ໂດຍ ສະບາຍຄືເກົ່າ. ແມ່ນ ຂີ້ດຽດກໍອົດເອົາຕິ ມີຄົນເຮັດເດ້. ເອົາ ສູ້ໆເດີ ດີໃຈນຳນ້ອງ. ໂດຍ ໂດຍ ສະບາຍດີລະ ແພງ. ໂດຍ 20 ແລ້ວ ຍັງບໍ່ໄດ້ລົງຮອດຄລິບແຕ່ເຊົ້າ ເພາະວ່າເບິດມື້ມື້ນີ້ຂ້ອຍນະ ລົງບາດດຽວເນາະ ເຫັນໄດ້ຊະ ບໍ່ມີສັນຍານແຖວນີ້. ໄປຊະ ມີແຕ່ວ່າສຳລັບຄລິບນີ້ ຈຳລາເດີພີ່ນ້ອງເດີ ມີທາງຜູ້ຫຼັກຜູ້ໃຫຍ່ເພິ່ນມາຢ້ຽມຢາມທາງນ້ອງນ້ອຍເພິ່ນ ພີ່ນ້ອງເອີຍ. ໂທລະສັບກໍຊິຕັດແຫຼະ. ໄປ ຢູ່ດີມີແຮງ ໂຊກໝານລ່ຳລວຍ ພີ່ນ້ອງເອີຍ. ສຳລັບຄລິບນີ້ໄປແລ້ວ ສະບາຍດີ.